ວງຜົ້ງສາລີເປີດງານສັບປະດາແຫ່ງຊາດດ້ານຄວາມປອດໄພທາງຫຼວງປີ 2026 ຕອນເຊົ້າວັນທີ 8 ເມສາ 2026 ທີ່ເດີ່ນພາມໄຊ ເທດສະບານແຂວງຜົ້ງສາລີ. ທາງພະແນກໂຍທາທິການ ແລະ ຂົນສົ່ງແຂວງ ໄດ້ຈັດພິທີສະເຫຼີມສະຫຼອງງານສັບປະດາແຫ່ງຊາດດ້ານຄວາມປອດໄພທາງຫຼວງປະຈຳປີ 2026. ເປັນກຽດເຂົ້າຮ່ວມມີທ່ານ ສັນຕິ ແກ້ວຍະສານ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ, ຕາງໜ້າປະທານຄະນະກຳມະການແຫ່ງຊາດດ້ານຄວາມປອດໄພທາງຫຼວງຂັ້ນແຂວງ, ທ່ານ ບຸນພະນິດ ແກ້ວຮຸ່ງ ກຳມະການພັກແຂວງ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ມີບັນດາຮອງປະທານຄະນະກຳມະການ, ບັນດາທ່ານຄະນະກຳມະການດ້ານຄວາມປອດໄພທາງຫຼວງຂັ້ນແຂວງ, ບັນດາທ່ານທະຫານຕຳຫຼວດ, ນັກຮຽນນັກສຶກສາ, ຕະຫຼອດຮອດພະນັກງານລັດຖະກອນເຂົ້າຮ່ວມ. ພິທີ, ທ່ານ ສັນຕິ ແກ້ວຍະສານ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ, ຕາງໜ້າປະທານຄະນະກຳມະການແຫ່ງຊາດດ້ານຄວາມປອດໄພທາງຫຼວງຂັ້ນແຂວງ ໄດ້ກ່າວເປີດງານສັບປະດາແຫ່ງຊາດດ້ານຄວາມປອດໄພທາງຫຼວງປະຈຳປີ 2026. ຈາກນັ້ນ ທ່ານ ບຸນພະນິດ ແກ້ວຮຸ່ງ ກຳມະການພັກແຂວງ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ຮອງປະທານຄະນະກຳມະການແຫ່ງຊາດດ້ານຄວາມປອດໄພທາງຫຼວງຂັ້ນແຂວງ ໄດ້ກ່າວວ່າ ການຈັດງານສັບປະດາແຫ່ງຊາດດ້ານຄວາມປອດໄພທາງຫຼວງໃນຄັ້ງນີ້ ເພື່ອເປັນການປະກອບສ່ວນໃນການຈັດຕັ້ງປະຕິບັດກົດໝາຍວ່າດ້ວຍການຈະລາຈອນທາງບົກ ໃຫ້ກັບນັກຂັບຂີ່ຍານພາຫະນະທາງບົກມີຄວາມປອດໄພ, ເຊິ່ງໄລຍະຜ່ານມາຮອດປັດຈຸບັນ ບັນຫາການເກີດອຸບັດຕິເຫດຕາມທາງຫຼວງ, ໂດຍສະເພາະແຂວງຜົ້ງສາລີ ໃນແຕ່ລະປີຍັງມີອັດຕາສູງ, ສະແດງອອກໄລຍະປີ 2021 ຫາ 2025 ທົ່ວແຂວງມີອຸບັດຕິເຫດເກີດຂຶ້ນທັງໝົດ 465 ຄັ້ງ, ມີຜູ້ຖືກເຄາະຮ້າຍເສຍຊີວິດຈຳນວນ 270 ຄົນ, ພາຫະນະເປ່ເພ 593 ຄັນ, ມູນຄ່າການເສຍຫາຍ 10 ຕື້ 717 ລ້ານກວ່າກີບ. ສະເພາະປີ 2025 ທົ່ວແຂວງມີອຸບັດຕິເຫດເກີດຂຶ້ນ 75 ຄັ້ງ, ບາດເຈັບ 108 ຄົນ, ເສຍຊີວິດ 12 ຄົນ. ຍານພາຫະນະເປ່ເພ 102 ຄັນ, ມູນຄ່າການເສຍຫາຍຈຳນວນ 2 ຕື້ 618 ລ້ານກວ່າກີບ, ຍັງບໍ່ລວມຄົນທີ່ເສຍອົງຄະ. ໃນຈຳນວນຍານພາຫະນະທີ່ເກີດອຸບັດຕິເຫດສ່ວນຫຼາຍແມ່ນລົດຈັກ, ຮອງລົງມາແມ່ນປະເພດລົດໃຫຍ່, ລົດບັນທຸກ ແລະ ປະເພດອື່ນໆ. ຜູ້ເຄາະຮ້າຍຈາກການເກີດອຸບັດຕິເຫດທາງຫຼວງສ່ວນຫຼາຍແມ່ນຊາວໜຸ່ມໄວໜຸ່ມ, ນັກຮຽນນັກສຶກສາກວມ 80 ສ່ວນຮ້ອຍ ແລະ ເປັນຜູ້ທີ່ສາມາດອອກແຮງງານໄດ້. ປັດໄຈທີ່ພາໃຫ້ເກີດອຸບັດຕິເຫດແມ່ນຂັບຂີ່ດ້ວຍຄວາມໄວສູງ, ເມົາແລ້ວຂັບ, ປ່ຽນທິດທາງໂດຍບໍ່ເປີດໄຟສັນຍານ, ບໍ່ປ່ອຍສິດ, ສິ່ງບໍ່ຮັບປະກັນ, ເງື່ອນໄຂຂອງຍານພາຫະນະ ແລະ ບໍ່ປະຕິບັດກົດລະບຽບຈະລາຈອນ. ພ້ອມນັ້ນ ຜູ້ທີ່ເຂົ້າຮ່ວມໄດ້ພ້ອມກັນຕັດແຖບຜ້າ, ປ່ອຍປ້າຍຄຳຂວັນ ແລະ ຮ່ວມຍ່າງມາລາທອນເພື່ອສຸຂະພາບໄລຍະ 1 ກິໂລແມັດ, ເຊິ່ງເຮັດໃຫ້ງານສັບປະດາແຫ່ງຊາດດ້ານຄວາມປອດໄພທາງຫຼວງປະຈຳປີ 2026 ພາຍໃຕ້ຄຳຂວັນ ດື່ມຢ່າງມີສະຕິ, ເມົາບໍ່ຂັບ ເຕັມໄປດ້ວຍຄວາມໝາຍ, ຄວາມສຳຄັນ ແລະ ມີບັນຍາກາດຟົດຟື້ນ.